ທ່ານ ເບັນຈາມິນ ແຟຣງຄລິນ ຜູ້ຄົ້ນພົບສາຍລໍ້ໄຟຟ້າ. ສະບາຍດີ, ຂ້າພະເຈົ້າຊື່ນາງ ຈັນທະວີສຸກ ກິດຕິລາດ, ປັດຈຸບັນສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ, ຄະນະສຶກສາສາດ, ສາຂາຄູຟີຊິກປີ 1. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບປະຫວັດຄວາມເປັນມາຂອງນັກຟີຊິກຄົນໜຶ່ງ ທີ່ຄົ້ນພົບການເກີດປາກົດການຟ້າຮ້ອງ, ຟ້າເຫຼື້ອມ ແລະ ຟ້າຜ່າ. ທ່ານມີຊື່ວ່າ ທ່ານ ເບັນຈາມິນ ແຟຣງຄລິນ ເຊິ່ງໄດ້ຮັບການນຳພາໂດຍອາຈານ ປທ ປາວີ ສຸວັນນະວົງ. ເຊິ່ງຈະເປັນແນວໃດນັ້ນ ໄປຮັບຟັງກັນເລີຍ. ທ່ານ ເບັນຈາມິນ ແຟຣງຄລິນ ເກີດເມື່ອວັນທີ 17 ເດືອນມັງກອນ ປີ ຄ.ສ. 1706 ໃນປະເທດອັງກິດ. ຄອບຄົວຂອງລາວມີພີ່ນ້ອງທັງໝົດ 17 ຄົນ. ລາວເປັນລູກຄົນທີ 15. ພໍ່ຂອງລາວມີອາຊີບເປັນຜູ້ຜະລິດທຽນໄຂກັບສະບູ. ຄອບຄົວຂອງເບັນຈາມິນ ແຟຣງຄລິນ ໄດ້ລີ້ໄພທາງສາສະໜາຈາກປະເທດອັງກິດໄປຕັ້ງຮາກຖານຢູ່ອາເມລິກາ, ເຊິ່ງໃນຂະນະນັ້ນອາເມລິກາເປັນເມືອງອານານິຄົມຂອງອັງກິດ. ແລະ ຕອນທີ່ລາວຍັງນ້ອຍ, ພໍ່ຂອງລາວໄດ້ສົ່ງລາວເຂົ້າຮຽນໃນໂຮງຮຽນທີ່ຕັ້ງຢູ່ໃກ້ບ້ານ. ແຕ່ວ່າການຮຽນຂອງລາວບໍ່ຄ່ອຍດີປານໃດ ເພາະວ່າລາວອ່ອນຄຳນວນ. ພໍ່ຂອງລາວຈຶ່ງໃຫ້ລາວອອກຈາກໂຮງຮຽນເພື່ອມາຊ່ອຍວຽກງານຢູ່ບ້ານ. ແຕ່ເບັນຈາມິນ ແຟຣງຄລິນ ບໍ່ມັກໃນງານດ້ານນີ້ປານໃດ ເພາະວ່າລາວມັກງານໃນດ້ານໜັງສື. ພໍ່ຂອງລາວຈຶ່ງໄດ້ສົ່ງລາວໄປຢູ່ກັບອ້າຍທີ່ເມືອງບອສຕັນ, ເຊິ່ງອ້າຍຂອງລາວມີກິດຈະການໂຮງພິມເປັນຂອງຕົວເອງ. ສະນັ້ນ ເບັນຈາມິນ ແຟຣງຄລິນ ຈຶ່ງໄດ້ເລີ່ມຝຶກງານ. ຍ້ອນວ່າສົນໃຈໃນງານດ້ານນີ້ ຈຶ່ງໄດ້ຕັ້ງອົກຕັ້ງໃຈຝຶກງານຢ່າງເຕັມທີ່ ແລະ ໄດ້ຝຶກຂຽນບົດຄວາມລົງໃນໜັງສື ໂດຍສອດໄວ້ໃຕ້ຕົ້ນສະບັບ ແລະ ບໍ່ບອກໃຫ້ຜູ້ເປັນອ້າຍຮູ້. ເຈມເຊິ່ງເປັນອ້າຍໄດ້ອ່ານເບິ່ງກໍມັກ ແລະ ໄດ້ພິມອອກສູ່ທ້ອງຕະຫຼາດ ໂດຍບໍ່ຮູ້ວ່າເປັນສີມືຂອງໃຜ. ເຊິ່ງບົດຄວາມນັ້ນໄດ້ຮັບຄວາມນິຍົມຢ່າງສູງ ຈົນມີການລົງພິມງານອື່ນໆອີກຫຼາຍງານ. ແຕ່ພໍຄວາມຈິງເປີດເຜີຍ, ເຈມຜູ້ເປັນອ້າຍກໍບໍ່ພໍໃຈ ແລະ ບໍ່ຍອມລົງເລື່ອງທີ່ເບັນຈາມິນ ແຟຣງຄລິນ ຂຽນອີກເລີຍ. ເມື່ອຂັດໃຈກັບຜູ້ເປັນອ້າຍ, ເບັນຈາມິນ ແຟຣງຄລິນ ຈຶ່ງໄດ້ລາອອກຈາກງານ ແລ້ວຫັນມາເປີດກິດຈະການໂຮງພິມເປັນຂອງຕົວເອງ. ເມື່ອກິດຈະການໂຮງພິມຂອງລາວມີຄວາມໝັ້ນຄົງແລ້ວ, ລາວຈຶ່ງໄດ້ຫັນມາເຮັດວຽກກ່ຽວກັບສັງຄົມ ແລະ ໄດ້ເຂົ້າຫຼິ້ນການເມືອງ, ຈຶ່ງເຮັດໃຫ້ລາວມີໂອກາດເດີນທາງໄປຍັງປະເທດຕ່າງໆຫຼາຍປະເທດ ແລະ ລາວກໍໄດ້ພົບກັບນັກວິທະຍາສາດຄົນໜຶ່ງທີ່ກຳລັງຄົ້ນຄວ້າກ່ຽວກັບປະກາຍໄຟ. ຍ້ອນສາເຫດນີ້ຈຶ່ງເຮັດໃຫ້ເບັນຈາມິນ ແຟຣງຄລິນ ເລີ່ມສົນໃຈກ່ຽວກັບວິທະຍາສາດ, ໂດຍສະເພາະແມ່ນປາກົດການທາງທຳມະຊາດທີ່ເກີດຟ້າຮ້ອງ, ຟ້າເຫຼື້ອມ ແລະ ຟ້າຜ່າ. ເຊິ່ງໃນສະໄໝນັ້ນບໍ່ມີໃຜທີ່ສາມາດໃຫ້ຄຳຕອບໄດ້. ຕໍ່ມາປີ ຄ.ສ. 1752 ເບັນຈາມິນ ແຟຣງຄລິນ ໄດ້ເລີ່ມຄົ້ນຄວ້າຫາຄວາມຈິງກ່ຽວກັບໄຟຟ້າໃນອາກາດ ໂດຍໃຊ້ວິທີການປ່ອຍວາວຂຶ້ນເທິງທ້ອງຟ້າເວລາຝົນຕົກ, ເຊິ່ງເປັນວິທີທີ່ສ່ຽງອັນຕະລາຍຫຼາຍ. ວາວຂອງລາວເຮັດດ້ວຍຜ້າແພ, ມີເຫຼັກແຫຼມຕິດຢູ່ໃນວາວ, ປາຍເຊືອກຜູກລູກກະແຈທອງເຫຼືອງ ແລະ ໃຊ້ລິບບິ້ນຜູກກັບສາຍວາວອີກເທື່ອໜຶ່ງ ເພື່ອໃຊ້ເປັນທີ່ຈັບ. ໃນຂະນະທີ່ຝົນເລີ່ມຕົກ, ເພິ່ນກໍເລີ່ມສົ່ງວາວຂຶ້ນເທິງທ້ອງຟ້າ. ພໍຖືກສາຍຝົນ, ເຊືອກທີ່ສົ່ງວາວຂຶ້ນກໍເລີ່ມປຽກ, ມັນຈຶ່ງກາຍເປັນຕົວນຳໄຟຟ້າທີ່ດີ ແລະ ໄຟຟ້າໃນກຸ່ມເມກກໍເຄື່ອນທີ່ຈາກຕົວວາວລົງສູ່ລູກກະແຈທາງສາຍເຊືອກ. ເບັນຈາມິນ ແຟຣງຄລິນ ຮູ້ດີວ່າລິບບິ້ນເປັນຊະນວນປ້ອງກັນບໍ່ໃຫ້ໄຟຟ້າໄຫຼຜ່ານເຂົ້າສູ່ຕົວຂອງລາວ. ສະນັ້ນ ລາວຈຶ່ງບໍ່ໄດ້ຮັບອັນຕະລາຍຈາກການທົດລອງນີ້. ຫຼັງຈາກນັ້ນ ເພິ່ນໄດ້ນຳເອົາເສດຫຍ້າແຫ້ງເຂົ້າໃກ້ກັບລູກກະແຈ, ປາກົດວ່າເກີດມີປະກາຍໄຟຂຶ້ນຈາກລູກກະແຈມາສູ່ມືຂອງເພິ່ນ ແລະ ເມື່ອເພິ່ນລອງເອົາກະແຈຢ່ອນລົງເກືອບເຖິງພື້ນດິນ, ກໍເກີດປະກາຍໄຟທີ່ມີຢູ່ໃນອາກາດນັ້ນເອງ ເປັນຕົວການ ເຮັດໃຫ້ຟ້າຮ້ອງ, ຟ້າເຫຼື້ອມ ແລະ ຟ້າຜ່າ. ການປ້ອງກັນອັນຕະລາຍທີ່ເກີດຈາກຟ້າຜ່າກໍຄື ການລະບາຍບັນຈຸໄຟຟ້າອອກຈາກໄຟຟ້າທີ່ມີສະສົມຢູ່ໃນກ້ອນເມກໃນອາກາດໃຫ້ໜ້ອຍລົງ, ເຊິ່ງຈະເຮັດໄດ້ກໍໂດຍການໃຊ້ໂລຫະປາຍແຫຼມ ແລະ ສາຍໄຟທີ່ເປັນສື່ໄຟຟ້າຕັ້ງໄວ້ໃນທີ່ສູງ ແລ້ວກໍມາຍັງພື້ນດິນ ແລະ ຝັງປາຍສ່ວນທີ່ເຈາະລົງດິນໄວ້ກັບໂລຫະຂະໜາດໃຫຍ່ໃຫ້ເລິກ ເພື່ອເປັນການລະບາຍບັນຈຸໄຟຟ້າ, ແຕ່ຕ້ອງບໍ່ໃຫ້ສາຍໄຟທີ່ຕໍ່ນັ້ນໂຄ້ງງໍຈົນເປັນມຸມສາກ, ເພາະອາດເກີດການລັດວົງຈອນໄຟຟ້າໄດ້, ເຊິ່ງອຸປະກອນຊະນິດນີ້ເພິ່ນເອີ້ນວ່າສາຍຫຼໍ່ໄຟຟ້າ. ນອກຈາກການເປັນນັກຄິດປະດິດສາຍຫຼໍ່ໄຟຟ້າແລ້ວ, ເບັນຈາມິນ ແຟຣງຄລິນ ຍັງມີຄວາມຮູ້ກ່ຽວກັບການກະເສດ, ໂດຍເປັນຄົນແລກທີ່ແນະນຳໃຫ້ກະເສດຕະກອນແກ້ຄວາມເປັນກົດຂອງດິນ ໂດຍການໂຮຍປູນຂາວ, ເຊິ່ງເປັນປະໂຫຍດໃນການກະເສດຕະກຳເປັນຢ່າງຫຼາຍ. ຈາກການເປັນນັກຄິດປະດິດ ເຮັດໃຫ້ເບັນຈາມິນ ແຟຣງຄລິນ ໄດ້ຮັບການຍ້ອງຍໍ ແລະ ໄດ້ຮັບກຽດຈາກລາຊະສະມາຄົມອັງກິດໃຫ້ເພິ່ນເຂົ້າເປັນສະມາຊິກ, ເຊິ່ງການເຂົ້າເປັນສະມາຊິກໃນສະໄໝນັ້ນນັບວ່າຍາກທີ່ສຸດ ແລະ ສິ່ງທີ່ໜ້າສັນລະເສີນກ່ຽວກັບຕົວເພິ່ນອີກຢ່າງໜຶ່ງກໍຄື ຜົນງານ ແລະ ສິ່ງປະດິດຕ່າງໆຂອງເພິ່ນ, ເພິ່ນບໍ່ເຄີຍນຳໄປຈົດລິຂະສິດ ກໍເພື່ອໃຫ້ຜູ້ອື່ນມີສິດທີ່ຈະປະດິດສິ່ງນັ້ນຂຶ້ນມາໃຊ້ໄດ້. ນອກຈາກຈະບໍ່ຫວງຜົນງານແລ້ວ, ເພິ່ນກັບສົ່ງເສີມ ແລະ ແນະນຳບຸກຄົນອື່ນໃຫ້ມີຄວາມຮູ້ຄວາມເຂົ້າໃຈໃນສິ່ງທີ່ເພິ່ນຮູ້ອີກດ້ວຍ. ນັບວ່າເພິ່ນເປັນຄົນໜຶ່ງທີ່ໜ້າຍົກຍ້ອງ ແລະ ສັນລະເສີນທີ່ສຸດຄົນໜຶ່ງ. ເມື່ອອາເມລິກາໄດ້ຮັບອິດສະຫຼະພາບ, ເບັນຈາມິນ ແຟຣງຄລິນ ກໍໄດ້ຮັບການຕິດຕໍ່ຕຳແໜ່ງໜ້າທີ່ອັນໃຫຍ່ຫຼວງຜູ້ໜຶ່ງ, ແຕ່ເພິ່ນກໍໄດ້ຕອບປະຕິເສດໄປ ໂດຍເຫັນວ່າຕົວເອງມີອາຍຸຫຼາຍແລ້ວ ແລະ ຢາກໃຊ້ຊີວິດບັ້ນປາຍຢ່າງສະຫງົບ ກັບການຂຽນ, ການພິມທີ່ຕົວເອງໄດ້ຊື່ນຊອບ. ເບັນຈາມິນ ແຟຣງຄລິນ ໄດ້ເສຍຊີວິດໃນເມື່ອວັນທີ 17 ເດືອນເມສາ ປີ ຄ.ສ. 1790 ລວມອາຍຸຂອງເພິ່ນແມ່ນ 84 ປີ.